ພິທີເປີດຊຸດຝຶກອົບຮົມສີມືການລາຍງານຂ່າວດ້ານສິ່ງແວດລ້ອມສຳລັບນັກຂ່າວລາວ. ຫຼັກສູດຝຶກອົບຮົມສີມືການລາຍງານຂ່າວກ່ຽວກັບບັນຫາສິ່ງແວດລ້ອມສຳລັບນັກຂ່າວລາວ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 8 ທັນວານີ້ ທີ່ສຳນັກງານໃຫຍ່ຂອງສະມາຄົມນັກຂ່າວຫວຽດນາມ ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ຫຼັກສູດນີ້ຈັດຂຶ້ນພາຍໃຕ້ຂອບເຂດຂອງບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືລະຫວ່າງສອງສະມາຄົມລາວ-ຫວຽດນາມ ໃນໄລຍະປີ 2022 ຫາປີ 2027. ຈຸດປະສົງກໍເພື່ອເພີ່ມພູນຄວາມຮູ້ກ່ຽວກັບໂລກະທັດທີ່ສຳຄັນໃນພາກພື້ນ ກ່ຽວກັບການລາຍງານບັນຫາການພັດທະນາສີຂຽວ, ການປັບຕົວເຂົ້າກັບຍຸກດິຈິຕອລ ແລະ ສ້າງເຄືອຂ່າຍຈັບຄູ່ແລກປ່ຽນເຊິ່ງກັນແລະກັນ. ນຳພາຂະບວນເຂົ້າຮ່ວມຝຶກອົບຮົມ ແລະ ທັດສະນະສຶກສາໃນຄັ້ງນີ້ ໂດຍທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມຄະນະ ແລະ ທ່ານນາງ ບົວຄຳ ດວງປັນຍາ ຫົວໜ້າໂຄງການແກມຊິວ. ມີນັກຂ່າວທີ່ໄດ້ຮັບລາງວັນໃນກິດຈະກຳການປະກວດຜະລິດຕະພັນຂ່າວບັນຫາສີຂຽວທັງ 10 ທ່ານ, ໃນນັ້ນພາກໃຕ້ມີສອງທ່ານ, ພາກກາງຫົກທ່ານ ແລະ ພາກເໜືອສອງທ່ານ. ທ່ານ ຫງວຽນ ດຶກ ເລີຍ ຮອງປະທານຜູ້ປະຈຳການສະມາຄົມນັກຂ່າວຫວຽດນາມ ໄດ້ກ່າວເນັ້ນວ່າ ວຽກງານສື່ມວນຊົນມີບົດບາດສຳຄັນໃນການຖ່າຍທອດຂໍ້ມູນດ້ານສິ່ງແວດລ້ອມສູ່ສາທາລະນະຊົນ ແລະ ຕີລາຄາສູງຕໍ່ຄວາມພະຍາຍາມຂອງນັກຂ່າວທີ່ຕິດຕາມວຽກງານທີ່ມີຄວາມທ້າທາຍນີ້. ທ່ານກ່າວວ່າ ຫຼັກສູດນີ້ຈະຊ່ວຍໃຫ້ນັກສຳມະນາກອນລາວຍົກສູງສີມືການລາຍງານຂ່າວຢ່າງເລິກເຊິ່ງ ແລະ ເປັນໂອກາດໃນການແລກປ່ຽນບົດຮຽນກັບນັກຂ່າວຫວຽດນາມໃນໂອກາດດຽວກັນ. ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວລາວ ກໍໄດ້ສະແດງຄວາມຂອບໃຈຕໍ່ສະມາຄົມນັກຂ່າວຫວຽດນາມ ທີ່ຮັກສາການຮ່ວມມື ແລະ ການສະໜັບສະໜູນດ້ານການຝຶກອົບຮົມ, ເຊິ່ງເປັນການປະກອບສ່ວນເຂົ້າໃນການເສີມສ້າງສາຍພົວພັນມິດຕະພາບລະຫວ່າງສອງປະເທດ. ທ່ານເຫັນວ່າຫຼັກສູດນີ້ເປັນໂອກາດສຳຄັນ ຍ້ອນສະພາບແວດລ້ອມ, ທຳມະຊາດ ແລະ ບັນຫາສະພາບອາກາດຂອງສອງປະເທດມີຄວາມສຳພັນກັນ. ຫຼັກສູດຂອງການຝຶກອົບຮົມແມ່ນຍົກໃຫ້ເຫັນພາບລວມສິ່ງແວດລ້ອມໃນຫວຽດນາມ ແລະ ປະເທດເພື່ອນບ້ານ, ການວິເຄາະຜົນກະທົບຂອງພູມສາດ, ສະພາບອາກາດ ແລະ ການພັດທະນາເສດຖະກິດຕໍ່ສິ່ງແວດລ້ອມ, ວິທີການລາຍງານຂ່າວກ່ຽວກັບບັນຫາການປ່ອຍກາສເຮືອນແກ້ວ ແລະ ການຫັນປ່ຽນສີຂຽວ. ຫົວຂໍ້ຂ່າວທີ່ເປັນກະແສເຊັ່ນ ການປ່ຽນແປງຂອງດິນຟ້າອາກາດ ແລະ ປາກົດການສະພາບອາກາດທີ່ຮ້າຍແຮງໃນຫວຽດນາມ ແລະ ລາວ. ຫຼັກສູດຝຶກອົບຮົມແມ່ນຈະດຳເນີນໄປຕັ້ງແຕ່ວັນທີ 8 ຈົນເຖິງວັນທີ 18 ທັນວາ, ລວມທັງພາກທິດສະດີ ແລະ ພາກປະຕິບັດຕົວຈິງ. ໃນນັ້ນ ພາກປະຕິບັດຕົວຈິງແຕ່ວັນທີ 10 ຫາ 15 ທັນວາ, ເຊິ່ງສຳມະນາກອນຈະໄດ້ໄປທັດສະນະສຶກສາຕົວຈິງຢູ່ຫຼາຍອົງການສື່ມວນຊົນຂອງຫວຽດນາມ ເຊັ່ນ VOV, VTV, Vietnam Plus ແລະ ຫ້ອງຄົ້ນຄວ້າກ່ຽວກັບມົນລະພິດຂອງໄມໂຄຣພລາສຕິກ ຢູ່ສະຖາບັນວິທະຍາສາດ ແລະ ເຕັກໂນໂລຊີຫວຽດນາມ, ລວມທັງໂຄງການນຳນ້ຳເປື້ອນມາໝູນໃຊ້ຄືນໃໝ່. ສ່ວນພິທີປິດ ແລະ ມອບໃບຢັ້ງຢືນຈະຈັດຂຶ້ນໃນວັນທີ 18 ທັນວານີ້ຈຶ່ງຈະສຳເລັດ.